ໂອ້ ລືມບອກອ້າຍແກ້ວ ເຂົາເຈົ້າໃຫ້ບໍ່ເຂົ້າຕໍ່? ເຂົ້າຕໍ່ເທົ່າໃດ? ນີ້ເດ້ ຄັນບໍ່ມີກໍໄປຊື້ເອົາໃໝ່. ແມ່ນ. ເວລາເຮົາຊິສອນຄັນຫັ້ນເດ້ອ້າຍແກ້ວ. ບໍ່ມີ. ບໍ່ມີເນາະ. ແມ່ນບໍ່ ເຂົ້າຕໍ່ຂ້າງໃດວະ? ເອົ້າ ຂ້າງນັ້ນ ຂ້າງນັ້ນ. ຂ້າງນັ້ນ. ເອີ ແມ່ນ ເຮົາສອນຄັນຫັ້ນເດ້ອ້າຍ. ບໍ່ມີ. ບໍ່ມີເນາະ. ອັນນັ້ນກໍເຈຍຍັງສາມຂາຫຼືສີ່ຂາກໍບໍ່ມີ. ເຮົາກໍລືມຖາມເນາະ. ແຕ່ເຂົາວ່າບໍ່ມີດອກ. ອໍ. ແມ່ນ ແຕ່ພວກນີ້ເຂົາໃສ່ໄມ້ໃຫ້ໝົດນີ້. ເຂົາໃສ່ໄມ້ໃຫ້ໝົດເນາະ. ໂດຍ. ມັນບໍ່ມີກໍຢ່າອ້າຍ ບໍ່ມີເຮົາກໍໄປຫາຊື້ເອົາໃໝ່. ໂດຍ. ຈອກກະແຈພີ່ນ້ອງເອີຍ ເພາະວ່າມັນເປັນລົດເກົ່າເນາະ ມັນບໍ່ແມ່ນໃນຮ້ານເນາະ. ແມ່ນ ມືສອງເຂົາກໍສ່ຳລົດມືໜຶ່ງເຮົານັ້ນລະຂ້ອຍ. ແມ່ນ. ບໍ່ເຄີຍໄດ້ເນາະ. ບໍ່ເຄີຍໄດ້. ໂດຍ. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ບໍ່ວ່າພໍ່ໆແມ່ໆຢູ່ເມືອງນອກເມືອງນາ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາເຊັ່ນເກົ່າເຊັ່ນເຄີຍອີກແລ້ວພີ່ນ້ອງເອີຍ. ມື້ນີ້ບ່າວສັນຍາກະຊິໄປຖາມຄວາມໃນໃຈຂອງເອື້ອຍວັນຍາມແລງໆ ພີ່ນ້ອງເນາະ ບໍ່ຮູ້ວ່າເພິ່ນເຮັດກິນຫຍັງເນາະ ກະຄືເພິ່ນໄດ້ລົດໄຖໃໝ່ ເພິ່ນດີໃຈບໍ່ພີ່ນ້ອງເນາະ. ເຮົາກະຊິໄປຖາມຄວາມໃນໃຈຂອງເພິ່ນພີ່ນ້ອງເອີຍ. ໄປຮັບຊົມນຳກັນເລີຍ. ເອົາ ພີ່ນ້ອງເອີຍ ເປີດພາບມາກໍຄວັນກຸ້ມໆ ກຸ້ມໆຢູ່ເນາະ ບໍ່ຮູ້ວ່າເພິ່ນເຮັດກິນອີ່ຫຍັງ. ໂອ້ໂທ້ ສະບາຍດີເອື້ອຍວັນ ເຮັດຫຍັງຫັ້ນນະຮະ? ສະບາຍດີ. ໂອ້ ເອົາ ພີ່ນ້ອງເອີຍ ເຮົາຊິເຂົ້າເບິ່ງແກງໜໍ່ໄມ້. ໂອ້ຍ. ໂອ້ໂທ້ ແກງໜໍ່ໄມ້. ໃສ ໝອກໜໍ່ໄມ້. ເອີ ອັນນັ້ນຊິຊຸບໜໍ່ໄມ້. ອໍ ຊຸບໜໍ່ໄມ້ໄດ້ແກງແດ່. ໂດຍ. ໂອ້ ອັນນີ້ຈະເປັນອັນ ຊິແກງລູກໄມ້. ໂດຍ. ອັນນີ້ຊຸບ ຊຸບໜໍ່ໄມ້ອັນນີ້ ຊຸບໜໍ່ໄມ້ໃສ່ໜັງ. ເອົ້າ ໄດ້ຈັ່ງໃດໜັງ? ໜັງໄປຊື້ໃນຕະຫຼາດເມື່ອກີ້ນີ້ແຫຼະ. ໂອ້ ຊຸບໜໍ່ໄມ້ກັບແກງໜໍ່ໄມ້. ໂດຍ. ອັນນີ້ຄືອັນກິນສະຫຼອງລົດ ໄດ້ລົດໄຖໃໝ່ແມ່ນບໍ່? ແມ່ນ. ໂອ້ ພີ່ນ້ອງເອີຍ ກໍຄືອັນນັ້ນເພິ່ນວ່າອັນມື້ນີ້ແກງລູກໄມ້ກັບຊຸບລູກໄມ້ ສະຫຼອງແກງລົດໄຖໃໝ່ ໄດ້ລົດໄຖໃໝ່ ບໍ່ແມ່ນແກງລົດໄຖໃໝ່ເນາະ. ແມ່ນ. ວ່າຜິດພາດປະການໃດກໍຂໍໂທດຂໍອະໄພພີ່ນ້ອງເນາະ. ໂອ້ ອີ່ສັງອັນນີ້ກຳລັງໜຶ້ງເຂົ້າບໍ່ເອື້ອຍນີ້? ໂດຍ. ອໍ ອັນນີ້ໝໍ້ໜຶ້ງເຂົ້າ ອັນນີ້ໝໍ້ແກງລູກໄມ້. ໂດຍ. ອັນນີ້ໝອກລູກໄມ້. ໂດຍ. ຄົບທຸກຢ່າງ. ເອົາ ອັນນີ້ກໍມີບໍ່ເອື້ອຍວັນ? ໃນບ້ານນີ້ ມີຫັ້ນເດ້ ຕົ້ນມັນ. ອັນນີ້ຫັ້ນໃດ? ແມ່ນ. ໃຊ່ຕົ້ນມັນ? ຕິດເຮືອນນ້ອງເບີຍຫັ້ນເດ້ ທາງຫົວຫັ້ນ. ໂອ້ ທາງຫົວນ້ອງເບີຍ. ແມ່ນ. ທາງຫົວເຮືອນ. ໂດຍ. ເຂົາເຈົ້າເອີ້ນວ່າຕົ້ນຫຍັງອັນນີ້ຮະ? ຕົ້ນຜັກສັງ. ຕົ້ນຫຍັງເກາະ? ຜັກສັງ. ຜັກສັງ. ແມ່ນ. ບໍ່ໄດ້ຖາມຄືນຕິນີ້? ຮະ? ບໍ່ໄດ້ຖາມຄືນບໍ່? ຢ່າວ່າໃບສັງ ວ່າໃບສັງກໍໃບສັງເນາະພີ່ນ້ອງເນາະ. ຫຼາຍຄົນກໍວ່າຖາມຄືນ. ອ້າວ ປິ່ນມາພີ້ດູ ຢາກຖາມນີ້ພີ່ນ້ອງເອີຍ. ເປັນໃດ ດີໃຈບໍ່ເອື້ອຍວັນ? ດີໃຈ. ອໍ ມື້ຄືນນີ້ຝັນດີບໍ່ ຫຼືວ່າແນວໃດ? ມື້ຄືນນີ້ກໍຝັນວ່າ ເພິ່ນວ່າຝັນວ່າໄດ້ລູກໝູ. ໂອ້ ໄດ້ລູກໝູ. ໄດ້ລູກໝູ ເພິ່ນໄປຂຸດມາ ອອກມາຈາກຂຸມ ລູກໝູສີຂາວ. ໄອ້ແກ້ວເພິ່ນວ່າ ຂ້ອຍມັກຫຼາຍລູກໝູໂຕນີ້ນະ ສີຂາວນີ້ ເຮັດຈັ່ງໃດກໍຂຸດອອກມາຈົນໄດ້. ອໍ ລູກໝູສີຂາວ. ໂດຍ. ຂຸດອອກມາ. ໂດຍ ມັນຢູ່ໃນຮູຫັ້ນນະ. ລູກໝູຢູ່ໃນຮູ. ແມ່ນ. ແລ້ວເພິ່ນກໍຂຸດອອກມາວ່າຈົນໄດ້ເນາະ. ໂດຍ. ໂອ້ ຝັນວ່າອັນຂຸດລູກໝູເນາະ. ໂດຍ. ສີຂາວ. ໂດຍ. ສຸດທ້າຍກໍໄດ້ສີຂາວເນາະ. ແມ່ນ. ພີ່ນ້ອງເອີຍ ອັນ ກໍຄືເວົ້າງ່າຍໆວ່າເຂົາເຈົ້າຈັດໂປ້ເນາະ. ໂດຍ. ກໍຄືທາງບ້ານອັນນີ້ຫັ້ນຊື້ລົດໄຖໄດ້ລົດຈັກເນາະ. ໂດຍ. ແຕ່ວ່າເຮົາບໍ່ໄດ້ເອົາພີ່ນ້ອງ ເປັນຫຍັງຈັ່ງວ່າບໍ່ເອົາ? ມັນໄດ້ຂີ່ຢູ່ລົດຈັກ ແຕ່ວ່າຊຸດແລ່ນບໍ່ໄດ້ເນາະເອື້ອຍເນາະ. ໂດຍ. ມັນກໍຊິຍາກການໄປການມາ. ໂດຍ. ບາດນີ້ທາງເອື້ອຍວັນເພິ່ນກໍຈະງ່າຍການທຳມາຫາກິນເນາະ. ໂດຍ. ໝູສີຂາວກໍບໍ່ຮູ້ວ່າລົດໄຖເນາະ. ໂດຍ. ບໍ່ຮູ້ວ່າລົດໄຖສີຂາວພີ່ນ້ອງເອີຍ. ໂດຍ. ເພິ່ນກໍຝັນວ່າໄດ້ໝູ. ໂອ້ ສຽງສັງແກກໆໆຫັ້ນ ແກລົດບໍ່? ຈັກ ເຂົາເປົ່າອີຫຍັງ. ອໍ ລົດສິບລໍ້ບໍ່ ບໍ່ໜ້ອຍ. ນີ້ພີ່ນ້ອງເອີຍ. ແກກໆໆເນາະ. ໂດຍ. ຄິດວ່າອັນ ຊິໄດ້ເຮັດໄຮ່ເຮັດນາຢູ່ບໍ່ປີນີ້ເອື້ອຍວັນ? ກໍນາເອງກໍບໍ່ໄດ້ເຮັດແລ້ວ ບໍ່ມີເນາະ ແຕ່ວ່າກໍໄປຫາເຮັດນຳເພິ່ນ. ນາເອງບໍ່ມີ. ໂດຍ. ກໍຊິໄດ້ໄປຫາເຮັດນຳເພິ່ນ. ໂດຍ. ກໍໄປເຮັດນຳເພິ່ນຫັ້ນແຫຼະ ໄປໄຖນາເພິ່ນ ແລ້ວກໍເຂົ້າກໍແບ່ງກັນ. ເຮົາມີລົດໄຖເນາະ. ໂດຍ. ນ້ຳມັນກໍເຮົາກໍຫາ ບາງທີກໍພ້ອມກັນອອກເນາະ. ໂດຍ. ໄດ້ເທົ່າໃດກໍເພິ່ນແບ່ງໃຫ້ ແລ້ວແຕ່ເພິ່ນຊິແບ່ງແມ່ນບໍ່? ໂດຍ. ເພາະວ່າເພິ່ນມີນາ ແຕ່ເພິ່ນບໍ່ມີລົດແມ່ນບໍ່? ໂດຍ. ແລ້ວແຕ່ເພິ່ນຊິໃຫ້ເຂົ້າ. ຍັງມີບໍ່ເຂົາເຈົ້າໄຖຄວາຍແຖວນີ້? ບໍ່ມີແລ້ວດຽວນີ້. ບໍ່ມີ. ແຕ່ກ່ອນນີ້ດະມີ ແຕ່ດຽວນີ້ຫັ້ນບໍ່ມີແລ້ວ. ຄິດວ່າແຖວນາທອງ ນາທອງທາງໃນນີ້ຍັງມີບໍ່? ເຈົ້າຄິດວ່າບໍ່ມີເນາະ? ຈັກແລ້ວ ຂ້ອຍກໍຫາກໍມາຢູ່ເນາະ ຂ້ອຍກໍບໍ່ຈັກ ຂ້ອຍຍັງບໍ່ໄດ້ເຮັດນາປີນີ້ເນາະ. ຍັງບໍ່ໄດ້ເຮັດນາເນາະ. ໂດຍ. ຄັນມີບ່າວສັນຍາວ່າຢາກຖ່າຍເປັນບຸດຕາພີ່ນ້ອງເນາະ. ແມ່ນ. ເພາະວ່າເວົ້າງ່າຍໆວ່າແຖວອັນເຮົານີ້ກໍມັນຢາກໝົດແລ້ວເນາະ ມັນຢາກໝົດ ໂດຍ ຍຸກໝົດສະໄໝແລ້ວພີ່ນ້ອງເນາະ. ໝົດແລ້ວ ມັນຊິໝົດແລ້ວດຽວນີ້. ແມ່ນ. ບໍ່ຄືແຕ່ກີ້ ແຕ່ກີ້ນີ້ກໍເອົາຄວາຍໄຖແລ້ວ ປະມານສວຍໆ 7-8 ໂມງ 10 ໂມງ ຫຼືວ່າ 11 ໂມງກໍຂຶ້ນແລ້ວ ຄວາຍມັນແດດເນາະ. ແມ່ນ. ແລ້ວກໍຄ່ຳປະມານ 3 ໂມງກໍລົງອີກ. ເຈົ້າກໍເຄີຍໄຖບໍ່ເອື້ອຍວັນ? ແຕ່ກ່ອນນີ້ເຄີຍໄຖ. ໄຖນາເນາະ ກໍມີແຕ່ຄວາຍຫັ້ນແລ້ວ ແຕ່ກ່ອນບໍ່ມີລົດເນາະ. ແມ່ນ. ເຫັນບໍ່ ເຂົາຈົນເວົ້າຄຳກ້ອນອອກມາວ່າ ບິດໆເບື່ອນໆ ພະແນງໄຖໄມ້ດູ່ ເສຍດາຍເດ້ມູນພໍ່ຄອຍວ່າ. ແມ່ນ. ເອົາ ກໍບິດໆເບື່ອນໆ ກໍແມ່ນຫັ້ນແຫຼະ ພວກແອກພວກໄຖມັນກໍບິດໆເບື່ອນໆ ແມ່ນບໍ່? ໂດຍ. ແຕ່ວ່າດຽວນີ້ອາດຈະບໍ່ມີເນາະເອື້ອຍວັນເນາະ. ບໍ່ມີແລ້ວ ສະໄໝດຽວນີ້ຫັ້ນ ມີແຕ່ລົດຫັ້ນແຫຼະ. ມີແຕ່ລົດ ຜູ້ບໍ່ມີກໍໄປຫາຈ້າງລົດໝູ່ໄຖໃຫ້ເນາະ. ແມ່ນ ເຂົາຈ້າງເທິງຄົນເທິງລົດ ດຳເທື່ອດຽວເລີຍ. ກໍແລ້ວໄວ ແລ້ວໄວເນາະ. ໂດຍ. ແຕ່ວ່າຫັ້ນບໍ່ມີເງິນກໍໄປຂໍແຮງເຂົາຫັ້ນແຫຼະ ໄປດຳເອົາລົດ ສົມມຸດວ່າໄປດຳຊ່ວຍເຂົາ ແລ້ວເຂົາແລ້ວ ແລ້ວກໍເອົາລົດເຂົາມາໄຖ. ຈະເປັນແບບນັ້ນເນາະເອື້ອຍເນາະ. ໂດຍ ມາແລກແຮງກັນ. ແຕ່ວ່າລະດູນີ້ເຂົາເຈົ້າກໍເລີ່ມດຳໄຮ່ດຳນາແລ້ວພີ່ນ້ອງເນາະ ອີກບໍ່ດົນ ແມ່ນ ເອື້ອຍວັນກໍຈະໄດ້ໄປກັບອ້າຍແກ້ວແມ່ນບໍ່? ໂດຍ. ຄັນວ່າເຮົາຢູ່ຊ້າໆເກີນໄປນີ້ ມັນຕົກເດືອນ 8 ມານີ້ ເຂົາເຈົ້າແລ້ວໝົດນີ້ ເຮົາຈະແຫ້ວເດ້ເນາະເອື້ອຍ. ແມ່ນ. ອັນນີ້ແມ່ນພີ່ນ້ອງວ່າຢູທູບເບີຍັງຢູ່ທ້າຍເນາະ. ໂດຍ. ກໍພໍໄດ້ກິນເຂົ້າເລັກໆນ້ອຍໆໄປ. ໂດຍ. ແຕ່ວ່າອັນຢູທູບເບີນີ້ ຫຼືວ່າຜູ້ໃຫຍ່ໃຈດີກໍບໍ່ໄດ້ຊ່ວຍ ໂດຍ ຕໍ່ໜ້າເນາະ. ໂດຍ. ເຮົາຊິເອົາແຕ່ໃສມາກິນແມ່ນບໍ່? ແມ່ນ. ຄັນບໍ່ເຮົາບໍ່ດີ້ນລົນຫາແຕ່ດຽວນີ້ແມ່ນບໍ່ເອື້ອຍ? ໂດຍ. ແມ່ນພີ່ນ້ອງເອີຍ. ແລ້ວມື້ອື່ນກໍຊິໄດ້ໄປໄຖນາໃຫ້ເພິ່ນ ແລະເພິ່ນຈອງໄວ້ເນາະ ບັດນີ້ຜົວເພິ່ນເຈັບຕີນ ໄຖນາບໍ່ໄດ້ ກໍເລີຍມາຂໍ. ເພິ່ນມີບໍ່ລົດໄຖ? ມີ ເພິ່ນມີ. ເພິ່ນມີເນາະ. ໂດຍ ແຕ່ວ່າບໍ່ມີຄົນໄຖ ແລ້ວກໍຊິໃຫ້ອ້າຍແກ້ວໄປໄຖໃຫ້. ໃກ້ບໍ່ແຕ່ນີ້ໄປ? ມັນກໍບໍ່ໃກ້ດອກນີ້ເດ້ ຢູ່ບ້ານນັ້ນນີ້ ບ້ານອີຫຍັງ ອັນເດຍ ລຳຖ້ວຍ. ແມ່ນ ນີ້ຢູ່ ບ້ານລຳຖ້ວຍ ໄປ ພີ່ນ້ອງເນາະ. ລົງໄປພາກໄອ້ເບື້ອງນັ້ນ ແລ້ວກໍຂຶ້ນໄປນັ້ນກໍນາເຂົາເຈົ້າແຫຼະ. ນາເຂົາເຈົ້າເນາະ. ໂດຍ. ອໍ ພີ່ນ້ອງເອີຍ ກໍດີໄປແນວໜຶ່ງເດ້ເອື້ອຍວັນ. ໂດຍ. ເພາະວ່າເຮົາໄດ້ສິບໆຊາວໆ ກໍພໍໄດ້ກິນພີ່ນ້ອງເອີຍ. ແມ່ນ. ຂະໜາດນ້ອງເບີຍກໍຍັງໄປປານຄະນ້າແຫຼະເນາະ. ໂດຍ. ເວົ້າງ່າຍໆ ນ້ອງເບີຍກໍຍັງໄປປານຄະນ້າພີ່ນ້ອງເອີຍ. ດຽວເຂົາກໍຈ້າງປານຄະນ້າອີກນີ້. ບັດນີ້ເຂົາດຳແລ້ວແຫຼະ ເຂົາອັນດຳແລ້ວແລ້ວ ເຂົາກໍຈ້າງແລ້ວບັດນີ້. ແມງອີຫຍັງບໍ? ຫຶ? ແມງອີຫຍັງງູໆຢູ່. ຄືມັນເຂົ້າໃນອັນຖົງຢາງເນາະ. ແມ່ນ. ເຂົາເຈົ້າກໍຈະຈ້າງຕໍ່ອີກບໍ່ເອື້ອຍ? ເຂົາຈ້າງແລ້ວ. ວ່າເທົ່າໃດ? ບ່ອນລະແພງສຸດນີ້. ວ່າລະບາງທີ 10,000 ກໍມີ 5,000 ກໍມີ. ຄືນ້ອງເບີຍໄປປານນີ້ວ່າ 5,000 ໄດ໋. ແມ່ນ. ວ່າ 5,000 ເພິ່ນວ່າໄດ້ 40 ວາ ພີ່ນ້ອງ. ນ້ອງເບີຍເພິ່ນມາແຫຼະເນາະ. ໂດຍ. ເພິ່ນມາຫວ່າງຄ່ຳກີ້ນີ້ພີ່ນ້ອງ ເພິ່ນວ່າເປັນຫ່ວງເປັດກັບຫ່ວງໄກ່ເນາະເອື້ອຍເນາະ. ໂດຍ. ເພິ່ນກໍເລີຍມາ ເພິ່ນຢູ່ເຮືອນພີ່ນ້ອງ ແຕ່ເຮົາຍັງບໍ່ທັນໄດ້ໄປສືບຖາມເນາະ ເພາະວ່າເພິ່ນກໍເມື່ອຍແດ່ພີ່ນ້ອງ ເພຍ. ເພິ່ນໄດ້ 40 ວາ 40 ວາກໍຖືກເປັນເງິນອັນນັ້ນກໍໄລ່ເອົາ ຫ້າສີ່ຊາວກໍ 200,000 ເນາະ. ໂດຍ. 40 200,000 ພີ່ນ້ອງເອີຍ ກໍພໍໄດ້ໃຊ້ເນາະ. ໂດຍ. ມາແລ້ວ ແລ້ວເຂົາດຳນາຈັກໜ້ອຍເບິ່ງ ເຂົາຈ້າງໃຫ້ໄປປານຄັນນາໃນໃສໃນໃສ ເຂົາກໍຈ້າງ. ຫຼາຍບໍ່? ຫຼາຍແຫຼະ. ອໍ ກໍຊິໄດ້ໄປຄືກັນຫັ້ນແຫຼະ ກໍແລ້ວແລ້ວກໍໄປ ໄປ ໄປກໍນອນຄືນສອງຄືນ ແລ້ວກໍມາ ເປັດໄກ່ຢູ່ນີ້ເດ້. ແມ່ນ. ຄັນ ແຕ່ຊິຖືໄປກໍຢ້ານມັນຖືບໍ່ໄດ້ນະ. ໂອ້ ລຳບາກໄດ້ຖືໄປ ລຳບາກ ໄປໃສກໍຖື ແຕ່ວ່າ ແມ່ນ ເຮົາລະຄິດຢ້ານກາງຄ່ຳກາງຄືນ. ແມ່ນ ນັ້ນແຫຼະ. ກາງຄ່ຳກາງຄືນພີ່ນ້ອງເອີຍ ເພາະວ່າເປັດໄກ່ເຮົາຢູ່ໃນນີ້ເນາະ ເຂົາເຈົ້າມາ ໂອ້ ເຂົາເຈົ້າຈົມໄປທາງນີ້ແຫ້ວໄດ໋. ໂອ້ ຕາຍແລ້ວ. ຄັນວ່າເຮົາໄປຕອນເຊົ້າຕອນແລງມາກໍຍັງຄືເນາະ. ຍັງຄືແນວໜຶ່ງ. ກະຄັນມັນໄປໄກກະບໍ່ໄດ້ມາແລ້ວ ກະຈຳເປັນນອນ. ຈຳເປັນນອນ. ໂດຍ ກະນອນດຳຄືນ ແລ້ວກະມາ. ເວົ້າວ່າຊຸມື້ນີ້ພີ່ນ້ອງ ເຮົາກະບໍ່ໄດ້ອັນປັກປ້ຳດອກເນາະ. ໂດຍ. ຄົນເຮົາຮູ້ໜ້າບໍ່ຮູ້ໃຈແມ່ນບໍ່? ແມ່ນ. ເຂົາເຈົ້າວ່າຢ່າເຊື່ອໃຈທາງ ຢ່າວາງໃຈຄົນ ມັນຊິຈົນໃຈໂຕ. ປຽບເໝືອນນ້ຳ ນ້ຳໃສຢ່າຄິດວ່າມັນບໍ່ມີພິດ. ໂດຍ. ປຽບເໝືອນຄົນສະໜິດ ຢ່າຄິດວ່າມັນບໍ່ຫັກຫຼັງເຮົາ. ໂດຍ. ແບບນີ້ເຂົາເຈົ້າເວົ້າມາເນາະ ແຕ່ເຮົາກະ ໂດຍ ເວົ້າຕາມຄຳກອນຫັ້ນແຫຼະ ແມ່ນບໍ່? ໂດຍ. ແມ່ນພີ່ນ້ອງເອີຍ ແຕ່ວ່າເຮົາກະສູ້ໆໄປ ເກົ້າອົດເກົ້າເຍືອນ ຫາກຊິໄດ້ດອກຕອນຄ່ຳ ເພິ່ນວ່າ. ໂດຍ. ຄ່ອຍເຮັດຄ່ອຍສ້າງໄປພີ່ນ້ອງເອີຍ. ເອົ້າ ບາດນີ້ເຮົາກະຊິໄປເບິ່ງລົດໄຖໃໝ່ອ້າຍແກ້ວອີກເທື່ອໜຶ່ງພີ່ນ້ອງເອີຍ. ເອົ້າ ສະບາຍດີອ້າຍແກ້ວ. ສະບາຍດີ. ໂອ້ ອີຫຍັງອັນຫັ້ນ ຕີນຄືປິ່ນເຂົ້າໃນບໍ່ອ້າຍແກ້ວ? ຫຶ? ອັນນີ້ເຈົ້າຫັນປ່ຽນກະໄດ້ເດ້ອ້າຍແກ້ວ. ໂດຍ. ມັນບໍ່ງາມເນາະ. ໂດຍ. ເຮົາຕ້ອງຖອດອອກແລ້ວຍັດເຂົ້າໄປແບບຊີ້ ມັນຈັ່ງງາມອ້າຍແກ້ວ. ໂດຍ. ກໍຄືລົດໄຖ ອັນນີ້ເຂົາປິ່ນເຂົ້າໃນເນາະ. ໂດຍ. ແຕ່ວ່າປິ່ນແບບໃດກໍໄດ້ລົດໄຖນີ້ອ້າຍແກ້ວ. ແມ່ນ. ອໍ ໄດ້ສ່ຳນີ້ກໍດີໃຈແລ້ວເນາະອ້າຍເນາະ. ໂດຍ. ເຂົາປິ່ນໝົດສອງຂ້າງແລ້ວຫວານີ້? ປິ່ນໝົດສອງຂ້າງ. ໝົດສອງຂ້າງນະ. ຄັນເຮົາຢາກໄດ້ ເຮົາກໍປິ່ນໃໝ່. ແມ່ນ ປິ່ນໃໝ່ກໍໄດ້. ມັນກໍບໍ່ໄດ້ຍາກນະ. ເບີຫຍັງລະ? 17 ບໍ່? ຂອບ 17 ນະ. ປະມານຂອບ 17 ນີ້ແຫຼະແກ້ວ. 17 ຫຼື 18. ອໍ ໂທ້ ຄັກຫຼາຍນີ້ພີ່ນ້ອງເອີຍ. ໂອ້ ລືມບອກອ້າຍແກ້ວ ເຂົາເຈົ້າໃຫ້ບໍ່ເຂົ້າຕໍ່? ເຂົ້າຕໍ່ເທົ່າໃດ? ນີ້ເດ້ ຄັນບໍ່ມີກໍໄປຊື້ເອົາໃໝ່. ແມ່ນ. ເວລາເຮົາຊິສອນຄັນຫັ້ນເດ້ອ້າຍແກ້ວ. ບໍ່ມີ. ບໍ່ມີເນາະ. ແມ່ນບໍ່ ເຂົ້າຕໍ່ຂ້າງໃດວະ? ເອົ້າ ຂ້າງນັ້ນ ຂ້າງນັ້ນ. ຂ້າງນັ້ນ. ເອີ ແມ່ນ ເຮົາສອນຄັນຫັ້ນເດ້ອ້າຍ. ບໍ່ມີ. ບໍ່ມີເນາະ. ອັນນັ້ນກໍແຈອີຫຍັງ ສາມຂາຫຼືສີ່ຂາກໍບໍ່ມີ. ເຮົາກໍລືມຖາມເນາະ. ແຕ່ເຂົາວ່າບໍ່ມີດອກ. ອໍ. ແມ່ນ ແຕ່ພວກນີ້ເຂົາໃສ່ໃໝ່ໃຫ້ໝົດນີ້. ເຂົາໃສ່ໃໝ່ໃຫ້ໝົດເນາະ. ໂດຍ. ມັນບໍ່ມີກໍຢ່າ ອ້າຍບໍ່ມີ ເຮົາກໍໄປຫາຊື້ເອົາໃໝ່. ໂດຍ ຊ່ຳກໍຈອກກະແຈພີ່ນ້ອງເອີຍ ເພາະວ່າມັນເປັນລົດເກົ່າເນາະ ມັນບໍ່ແມ່ນໃນຮ້ານເນາະ. ແມ່ນ ມືສອງເຂົາກໍຊ່ຳລົດມືໜຶ່ງເຮົານັ້ນລະຂ້ອຍ. ແມ່ນ. ບໍ່ເຄີຍໄດ້ເນາະ. ບໍ່ເຄີຍໄດ້. ໂດຍ. ເວົ້າງ່າຍ ຊ່ຳນີ້ກໍຖືວ່າຄັກເຕີບພີ່ນ້ອງ. ໂດຍ. ມັນກໍຍັງ ບໍ່ຄິດບໍ່ຝັນວ່າຊິໄດ້. ແຈ່ມ ໂອ້ ບໍ່ຄິດບໍ່ຝັນເລີຍບໍ່ອ້າຍ? ໂດຍ. ໄດ້ຊ່ຳນີ້ກໍສາທຸເນາະ. ແມ່ນ. ເຂົາຊ່ວຍເຮົາ. ບໍ່ຄິດວ່າຜູ້ໃຫຍ່ເພິ່ນເມດຕາສົງສານ ຜູ້ໃຫຍ່ໃຈດີ ໂດຍ ຍັງມີຫຼາຍຢູ່ເນາະ. ໂດຍ. ຈັ່ງໃດກໍຂອບອົກຂອບໃຈເພິ່ນພີ່ນ້ອງເອີຍ. ແມ່ນ. ອໍ ອັນນີ້ກໍຈະເປັນອັນເຈົ້າຂອງສັດທາກໍຄືແມ່ທ່ອນແກ້ວພີ່ນ້ອງເອີຍ. ໂດຍ ແມ່ນ. ຢູ່ USA ເນາະ ເຮົາກໍ ໂອ້ຍ ດີອົກດີໃຈນຳແມ່ເພິ່ນພີ່ນ້ອງ ທີ່ຊື້ຊ່ວຍຊູ ຫຼືວ່າທີ່ເມດຕາຄອບຄົວອ້າຍແກ້ວພີ່ນ້ອງເອີຍ. ໂດຍ. ເຖິງວ່າເກົ່າເຂົາກໍໃໝ່ເຮົາເນາະອ້າຍແກ້ວເນາະ. ໂດຍ. ແຕ່ບ່າວສັນຍາເບິ່ງສະພາບນີ້ອ້າຍແກ້ວ. ໂດຍ. ຄັນວ່າທາງອ້າຍເພິ່ນບົວລະບັດດີ ຫຼືວ່າມັດທະຍັດດີພີ່ນ້ອງເນາະ ຮູ້ຈັກລ້າງ ຮູ້ຈັກເກັບກຳ ກະເຮົາໃຊ້ດົນໄດ໋ແກ້ວ. ແມ່ນ. ຖ້າສົມມຸດວ່າໄດ້ລົດໃໝ່ເນາະ. ແມ່ນ ໆ ກະເຮົາບໍ່ຮັກສາມັນກະບໍ່ຮອດປີມັນກະໄປໝົດລະ. ແມ່ນ. ແມ່ນ. ຄຸມກະເຮົາກະຕ້ອງຜ່ອນ ຫຼືວ່າເຮົາກະ ໂດຍ ຄ່ອຍໄປຄ່ອຍມາ ອັນນີ້ມີຫຍັງກະຕົ້ນຄອມໆ ຄອມໆ ຄອມໆ ໄປ. ປີໃໝ່ເປັນລົດເກົ່າ. ບັດນີ້ ແມ່ນ ລົດເກົ່າມັນເປັນຂອງໃໝ່ ແລ້ວເຮົາຮັກສາ. ຢ່າໄປໃສ່ກະປ໋ອງນ້ຳນົມຄືເຂົາໄດ໋ແກ້ວ. ອັນຄືຊ່າງເຮັດອັນມາສົ່ງໃໝ່ຫັ້ນ ປອງໆ ປອງໆ ບໍ່ເອົາເດີ ໄປຊັ້ນເດີ. ເຮົາຮັກສາໄວ້ ເຮົາໄດ້ແລ້ວເນາະ. ແມ່ນ. ອັນຖ້າເຮົາຮັກສາພິມັນອັນນັ້ນກໍຊ່ຳຂອງມືໜຶ່ງຄືເຂົາຄືກັນລະຂ້ອຍ. ແມ່ນ. ເຮົາກໍຄ່ອຍໄປຄ່ອຍມາເນາະ. ຄ່ອຍໄປຄ່ອຍມາ ຂອງເຈົ້າເອງ ເຮົາບໍ່ຮັກສາໄວ້ ເຮົາຄິດວ່າ ເອີ ແຕ່ກ່ອນແຕ່ກີ້ເຮົາບໍ່ເຄີຍມີເນາະ. ແມ່ນ. ເຮົາກໍຫາອັນນັ້ນ ຖົງຢາງກໍໄດ້ອ້າຍແກ້ວ ໂດຍ ຫຼືວ່າກະສອບກໍໄດ້. ສອບໄປນີ້ກໍໄດ້. ອັນນັ້ນ ປິດທໍ່ໄວ້ນັ້ນນະ. ປິດທໍ່ຫັ້ນບໍ່ຍາກດອກ ອັນນັ້ນກະປຸກອີສັງກໍໄດ້ນະ. ໂດຍ ກະປຸກກະຕຸກນ້ຳກິນຫັ້ນອ້າຍ. ໂດຍ. ກະປຸກນ້ຳເປັບຊີຫັ້ນເດ້ ເຮົາຕັດແລ້ວເຮົາມາຍັດເຂົ້ານີ້ພີ່ນ້ອງ ກຶບນີ້ ຝົນຕົກກໍຈະຕົກເລີຍ ບໍ່ໄດ້ສົນໃຈ ມັນກໍຈະບໍ່ເຂົ້າໃນໃສ. ໃຫ້ເຮົາຮັກສາ 10 ປີ 20 ປີ ສົມມຸດວ່າກໍບໍ່ເປັນຫຍັງ. ແມ່ນ. ແຫ່ງຂອງໃໝ່ເຮົາບໍ່ຮັກສາ ມັນກໍໄປແລ້ວ. ແມ່ນ. ບໍ່ຮອດປີມັນກໍເພລະ. ເພ ເພ ຖືກ ຖືກ ໂດຍ ຖືກ ອັນນີ້ອ້າຍເວົ້າຖືກພີ່ນ້ອງເອີຍ. ເຮົາກໍ ເຮົາບໍ່ເຄີຍໄດ້ ບໍ່ຮັກສາ. ແມ່ນ. ກໍບໍ່ໄດ້. ຖືກ. ໂດຍ. ອີຫຍັງກໍຄືກັນ ຄັນວ່າເຮົາຮັກສາ ໂດຍ ມັນກະທົນ. ແມ່ນ. ຄັນວ່າເຮົາບໍ່ຮັກສາ ມັນກະບໍ່ທົນ. ໂດຍ. ແມ່ນ ໃຫ້ຄິດວ່າເຮົາເຮັດບໍ່ເປັນ ເຮົາຕ້ອງຮັກສາເອົາ ອ້າຍ. ເຮົາບໍ່ເຄີຍໄດ້ ຄື ເຮົາບໍ່ເຄີຍໄດ້ ແຕ່ກີ້ແຕ່ກ່ອນຫັ້ນນະ. ແມ່ນ. ໂດຍ ເຮົາກໍໄດ້ສ່ຳນີ້ກໍສາທຸ ສາທຸ ພີ່ນ້ອງເອີຍ. ໂດຍ. ແຕ່ວ່າຍັງເຂົ້າເຮືອນບໍ່ໄດ້ເນາະ. ແມ່ນ. ເປັນຫຍັງຈັ່ງວ່າເຂົ້າເຮືອນບໍ່ໄດ້? ດິນຖົມໃໝ່ນີ້ ໂອ້ຍ ບໍ່ເປັນຫຍັງ ເຈົ້າຊິຄານຫັ້ນແລ້ວ. ໂດຍ. ແມ່ນ ພີ່ນ້ອງເອີຍ ແຕ່ວ່າເຮົາຕ້ອງມ້າງຖະໜົນຫົນທາງເຂົ້າດີໆເນາະ ອ້າຍແກ້ວເນາະ. ໂດຍ. ມັນຈັ່ງຈະໄດ້. ເທົ່າໃດເກາະ ອັນເຮົາໄປຊື້ຫັ້ນ ລືມແລ້ວ ທາງບ່າວຫຼ້າເພິ່ນຊື້ໃຫ້ 16 16 ເຕັມເລີຍ. ແມ່ນ. 16 ລ້ານ. ຄັ້ງແລກເຂົາຢາກໄດ້ 18 18 ໂດຍ. ແລ້ວກໍຄ່ອນນຳເຂົາເຈົ້າ. ແມ່ນ. ຄືວ່າສະເພາະສາຍພານນີ້ກໍຍັງໃໝ່ໝົດແລ້ວນີ້. ໃສ? ຂອງໃໝ່ໝົດ ສາຍພານນ້ອຍນີ້. ອໍ ໂດຍ ໂອ້ ເພິ່ນໃສ່ຄັກອີ່ຫຼີ. ແມ່ນ. ອັນນີ້ສາຍພານຂອງແທ້ເດ້ ມັນເປັນແຂ້ວນີ້. ໂດຍ. ມີແຕ່ໂຕໃໝ່ແລ້ວລະ ພວກນົດອີ່ຫຍັງມີໃໝ່ໝົດນີ້ ໃສ່ມັນນີ້. ໃສ ໂຕນີ້ກໍຂອງໃໝ່ໝົດ. ໂອ້ ໃໝ່ໝົດ ແມ່ນ. ໂດຍ. ເພິ່ນຈະໃສ່ໃໝ່ໝົດທຸກສິ່ງທຸກຢ່າງ ພີ່ນ້ອງເອີຍ. ໂດຍ. ເບກອີ່ຫຍັງກໍຢູ່ຄືເກົ່າ. ຢູ່ຄືເກົ່າເນາະ. ໂດຍ. ແຕ່ວ່າເລກນີ້ ຄັນເຈົ້າບໍ່ເຂົ້າໃຈ ເຈົ້າກໍຂຽນໄວ້ເລກ 1 ເລກ 2 ອ້າຍແກ້ວ. ນີ້ພີ່ນ້ອງເນາະ. ໂດຍ. ຂຽນໄວ້ເລກ 1 ເລກ 2. ເລກ 1 ມັນຊິຢູ່ປະມານນີ້ແຫຼະວະ. ເລກ 1 ນີ້. ແມ່ນ. ເລກ 2 ພີ້ ເລກຖອຍນີ້. ແມ່ນ. ເລກຖອຍນີ້ເຈົ້າຂຽນໂຕ R ເດ້ ຂຽນເປັນບໍ່ໂຕ R? ບໍ່ເປັນດອກເນາະ. ບໍ່ເປັນ. ໃຫ້ບ່າວຫຼ້າຂຽນໃຫ້ກໍໄດ້. ອັນນີ້ເລກ 0 ນີ້ ຂຽນເລກ 0 ທາງກາງນີ້ ຢ້ານເຈົ້າບໍ່ ນີ້ເລກ 0 ລະມັນຢູ່ນີ້. ແມ່ນ. ອັນນີ້ເຈົ້າກໍຂຽນວ່າ ນີ້ຜູກແຂນ ຢຸດ ລະ ວິ່ງ ເລັວ. ອ້າວ ອີ່ຫຼີໃດ໋. ແມ່ນ. ບໍ່ ໂຕນີ້ກໍຮູ້ຄືກັນແຫຼະ ມັນເປັນໂຕນີ້ລະ. ແມ່ນ. ອັນນີ້ບໍ່ເງິນຫະ? ແມ່ນ. ໂອ້ ບ່າວສັນຍາຊິມາລອຍເອົາເສຍບໍ່ເນາະ? ເອົາໂລດ. ຄັກອີ່ຫຼີພີ່ນ້ອງ. ບໍ່ ນີ້ພວກນົດອັນນີ້ມີແຕ່ຂອງໃໝ່ໝົດ ເພິ່ນໃສ່ໃຫ້. ໃສ? ພວກຂອງອັນນີ້ນະ. ໂອ້ ຍັງຄັກຢູ່ເນາະ ອ້າຍແກ້ວເນາະ. ນີ້ໆ ພວກອັນນີ້ນົດໃໝ່ໝົດ. ນົດໃໝ່ໝົດເນາະ. ໂຕນີ້ກໍໃໝ່. ມີແຕ່ຂອງໃໝ່ໝົດ. ມີແຕ່ຂອງໃໝ່ໝົດເນາະ. ໂດຍ. ແຕ່ເບິ່ງນີ້ຄືບໍ່ທັນໄດ້ໃຊ້ງານເນາະ. ໂດຍ. ແມ່ນ. ອັນນີ້ກໍຈະເປັນຂອງໃໝ່ພີ່ນ້ອງ. ໂດຍ. ອັນນີ້ລົດເພິ່ນແຖມບໍ່ນີ້ຫະ? ບໍ່. ລົດອາດິວ. ແມ່ນ. ຄັກແລ້ວພີ່ນ້ອງເອີຍ ບາດນີ້ເນາະ. ໂອ້ຍ ໂດຍ ເຫັນອ້າຍໄດ້ສ່ຳນີ້ກໍດີອົກດີໃຈພີ່ນ້ອງເອີຍ. ໂດຍ. ມີແຕ່ວ່າຕັ້ງໃຈຫາອັນທຳໄຮ່ທຳນານຳເພິ່ນຫັ້ນແຫຼະເນາະ. ໂດຍ. ແມ່ນບໍ່? ແມ່ນ. ພໍໄດ້ເຂົ້າກິນ. ແຕ່ມື້ອື່ນແຫຼະຫຼັກໆຊິໄປ. ໂອ້ ມື້ອື່ນນີ້ຊິໄປເລີຍ. ແຕ່ລົດກໍບໍ່ໄດ້ໄປ. ອໍ ແຕ່ໄປໄຖນາເຂົາເຈົ້າ ໄປຊ່ອຍເພິ່ນ. ໄປຊ່ອຍເພິ່ນມື້ອື່ນ. ແມ່ນ. ຢູ່ທາງໃດອ້າຍ? ທາງລຳທວາຍພຸ້ນລະ. ແມ່ນລະ ທາງພຸ້ນລະ ໄປລຳທວາຍ. ໂອ້ ລຳທວາຍ. ແມ່ນ. ນັ້ນບໍ່ ເອື້ອຍວັນວ່າ ອັນເຂົາເຈົ້າໃຫ້ໄປໄຖນາຊ່ວຍ. ໂດຍ. ໄປເດີອ້າຍເດີ. ອັນນີ້ ໂດຍ ບໍ່ແມ່ນວ່າເຮົາເວົ້າເດ້ພີ່ນ້ອງເອີຍ. ແລ້ວທີ່ພຸ້ນກໍຂ້ອຍຊິອອກໄປໂຄກ ໄປຮັບຈ້າງຄືເກົ່າແຫຼະ ໄປໄຮ່ ໄຖນາ. ຂະໜາດນ້ອງເບີຍກໍຍັງໄປປານຄັນແຫຼະ. ແມ່ນ. ແມ່ນ ພີ່ນ້ອງ ເຮົາບໍ່ໄປ ສົມມຸດວ່າເດືອນ 10 ຍາມເຂົ້າແລ້ວ ດຳໄຮ່ດຳນາເນາະ ເຮົາກໍບໍ່ມີເຂົ້າກິນພຸ້ນ. ບໍ່ ເດືອນ 11 12 ພຸ້ນຊິໄດ້ກິນເຂົ້າ ແມ່ນບໍ່? ເຮົາໄປຮັບຈ້າງກ່ຽວເຂົ້າອີກເນາະ. ແມ່ນ. ບັດນີ້ແຕ່ອັນນີ້ອີກເດ້ ຮອດເດືອນ 11 12 ພໍແຮງ ບໍ່ມີເຂົ້າກິນ. ແມ່ນ ພີ່ນ້ອງເອີຍ. ໂດຍ. ເພິ່ນໃຫ້ເທົ່າໃດເຮົາກໍເອົາເທົ່ານັ້ນ ເຮົາກໍໄປຊ່ອຍໄປເລື້ອຍໆ. ບໍ່ແມ່ນວ່າໄປແລ້ວຢາກເວົ້າເອົາວ່າເທົ່ານັ້ນເທົ່ານີ້ເນາະ. ບໍ່. ເຮົາກໍບໍ່ກ້າເວົ້າຄືກັນເດ້ເນາະອ້າຍເນາະ. ແມ່ນ. ແມ່ນຫັ້ນແຫຼະ ພີ່ນ້ອງເອີຍ. ຈັ່ງໃດກໍສູ້ໆໄປຫະ. ໂດຍ. ເປັນໄດຕາມເຈົ້າແລ່ນສະພາບ? ຄືເກົ່າ. ຄືເກົ່າ. ແມ່ນ ງຽບປິດ. ງຽບປິດເລີຍ. ສົມມັກຢູ່. ໂດຍ. ອັນນີ້ບໍ່ ອັນພັນວ່າໄດ້ໝູສີຂາວຫະ? ແມ່ນ. ໂດຍ. ໂອ້ ຂຸດເອົາເນາະ. ແມ່ນ. ອໍ ບໍ່ຈັກວ່າເປັນລົດໄຖພີ່ນ້ອງ. ໂດຍ. ໝູ ບໍ່ ນີ້ເລື່ອງຈິງເດ້ ພັນຫະ. ແມ່ນ. ກໍບໍ່ໄດ້ຕົວະເຂົາເດ້. ເຈົ້າບໍ່ໄດ້ຊື້ເລກນະມື້ນີ້? ຮະ? ເຈົ້າບໍ່ໄດ້ຊື້ບໍ່ເລກມື້ນີ້? ບໍ່. ຢ່າວ່າຊື້ເລກໝູ. ກໍບໍ່ມີເງິນຊື້ເນາະ. ໂອ້ ບໍ່ມີເງິນຊື້ເນາະ. ໂດຍ. ຄັນມັນອອກໝູນີ້ກໍຖືວ່າແຫ້ວ. ໂດຍ. ບ່າວສັນຍາຢາກຊື້ຢູ່ ກໍຢ້ານມັນ ຊື້ຕອນນັ້ນກໍຍັງບໍ່ຖືກເລີຍເນາະ ອ້າຍແກ້ວເນາະ. ແມ່ນແລ້ວ. ເວົ້າງ່າຍໆ ພີ່ນ້ອງ ກໍເລີຍວ່າເກັບເງິນອັນທີ່ຊື້ເລກນີ້ 10 10 20 20 ນີ້ ພໍໄດ້ຊື້ຂອງກິນກໍຍັງດີເດ້ເນາະ. ໂດຍ. ເລກໝູເທົ່າໃດ ສາມປອງກໍ 15 ລະ ໂຕລະ 5,000. ຄັນໂຕລະ 1,000 ກີບກໍ 3,000 ເນາະ. ໂດຍ. ບັດຄັນເຮົາໄດ້ກໍໄດ້ເທົ່າໃດ? 1,000 ກໍເທົ່າໃດ? 60 ຫຼື 70. ໂອ້ 70 ສະແດງວ່າບໍ່ຫຼຸບໄດ໋ນີ້ເນາະ. ໂດຍ. ກໍໝົດ 3,000 ກີບແມ່ນບໍ່? ແມ່ນ. ຮູລະ 1,000 ຮູລະ 1,000 ເຈົ້າຊິຊື້ບໍ່ແຫຼະ ຊິເອົາເງິນໃຫ້ຮູລະ 1,000 ບໍ່ຢາກໄປນະເນາະ. ກໍແຮ່ງ ມີຂ້ອຍໄປຊື້ໃຫ້ກໍໄດ້. ບໍ່ ຂ້ອຍບໍ່ຊື້ ຂ້ອຍບໍ່ຊື້ພີ່ນ້ອງເອີຍ ເພາະວ່າເບິ່ງກ່ອນ ຄັນອ້າຍແກ້ວພັນຄິວຕໍ່ໜ້າຈັ່ງຊິເອົານຳເພິ່ນ. ອັນນີ້ເພິ່ນສີດສີໃຫ້ໃໝ່ເນາະ. ໂດຍ ແຕ່ພວກນີ້ ນີ້ ຕົວໃໝ່ ອັນນັ້ນຕົວໃໝ່ ນີ້ກໍໃໝ່ໝົດ. ແມ່ນໃໝ່. ໂດຍ ແຕ່ວ່າອັນນີ້ເພິ່ນສີດສີໃຫ້ໃໝ່. ແມ່ນ. ໂທ້ ຄັກໆໆ ພີ່ນ້ອງເອີຍ. ແຕ່ບໍ່ເປັນຫຍັງ ຄືວ່າ ນະ ຫຍັງ ຂອງໃໝ່ໝົດ ເພິ່ນໃສ່ນອກໃສ່ນົດຫັ້ນນະ. ແມ່ນ ຂອງໃໝ່ໝົດ ຄັກແລ້ວອ້າຍແກ້ວເອີຍ. ນ້ຳຢົງນ້ຳຢາເພິ່ນກະຈະໃສ່ໃຫ້ໃໝ່ໝົດພີ່ນ້ອງເອີຍນີ້ເນາະ ເປັນນ້ຳຢາ. ກໍວ່າເຮົາໄດ້ລົດໄຖແກ່ຫຼາຍຢ່າງຫັ້ນນະ. ແກ່ຫຼາຍຢ່າງເນາະ. ໄຖນາ ສົມມຸດວ່າແລ້ວໄຖນາ ເຮົາກໍໄປຫາແກ່ແນວອື່ນກໍໄດ້ ສົມມຸດວ່າຄົນຈ້າງເນາະ. ແມ່ນອ້າຍແມ່ນ. ອ້າວ ຈັ່ງໃດກໍສູ້ໆ ອ້າຍ ສູ້ໆ. ໂດຍ. ເຮົາກໍຄ່ອຍເຮັດຄ່ອຍສ້າງໄປຫັ້ນແຫຼະແມ່ນບໍ່? ໂດຍ. ເພິ່ນໃຫ້ສ່ຳນີ້ເຮົາກໍ ໂອ້ຍ ສາທຸ ດີອົກດີໃຈ. ແມ່ນ. ໂດຍ. ເພາະວ່າເພື່ອຊິໄດ້ສ່ຳນີ້ ອັນນີ້ກໍຈະເປັນສັດທາທາງແມ່ທ່ອນແກ້ວຢູ່ USA ພີ່ນ້ອງເອີຍ. ເຮົາຊິທຳງານເປັນປີສອງປີ ຂ້ອຍກໍຍັງບໍ່ມີປັນຍາຊື້ ຄິດວ່າລົດຖີບຄັນໜຶ່ງກໍຍັງບໍ່ມີ ສັງກະສີແຜ່ນໜຶ່ງກໍຍັງບໍ່ມີປັນຍາຊື້ລະ. ແມ່ນ ໂອເຄອ້າຍ ແມ່ນ ຖືກໆ. ເອົາ ພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາກໍຊິໄດ້ຈົບຄລິບພຽງເທົ່ານີ້ເນາະ. ອັນນີ້ກໍຈະເປັນສັດທາ ຫຼືວ່າຜູ້ໃຫຍ່ໃຈດີຈາກ USA ທາງຊ່ອງບ່າວຫຼ້າ ພີ່ນ້ອງ ເປັນແມ່ທ່ອນແກ້ວເນາະ. ຈັ່ງໃດກໍຂໍໃຫ້ບຸນຄ້ຳນຳສູ່ເພິ່ນ ພີ່ນ້ອງເອີຍ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ.